ອາຍຸຫຼາຍຂຶ້ນ, ສິ່ງໃດທີ່ເບົາໄດ້ກໍຄວນເບົາ, ອັນໃດຕັດໄດ້ກໍຮີບຕັດໄວໆ. ເຮົາບໍ່ໄດ້ມີເວລາຢູ່ໃນໂລກໃບນີ້ຕະຫຼອດໄປ. ບາງສິ່ງໃນຊີວິດ ຖ້າມັນໜັກໜ່ວງ ຫຼື ຖ່ວງເຮົາ, ກໍຢ່າໄປໃຫ້ສິດມັນຢູ່ໃນໃຈເຮົາດົນຈົນເກີນໄປ. ຊີວິດຄົນເຮົາຄືການເດີນທາງ, ບໍ່ແມ່ນການແບກທຸກຢ່າງໄວ້ຕະຫຼອດທາງ. ທີ່ໄດ້ຕື່ນຂຶ້ນມາຫາຍໃຈໃນແຕ່ລະວັນ, ໃຊ້ຊີວິດດັ່ງກັບວ່າມື້ນີ້ຈະເປັນມື້ສຸດທ້າຍຂອງຊີວິດ. ມັນບໍ່ໄດ້ເຮັດໃຫ້ເຮົາເປັນຄົນຄິດສັ້ນ, ແຕ່ຈະເປັນຜູ້ທີ່ມີສະຕິຫຼາຍຂຶ້ນ, ໂດຍບໍ່ກັງວົນກັບສິ່ງທີ່ຍັງບໍ່ໄດ້ເກີດ, ບໍ່ຍຶດຕິດກັບອະດີດທີ່ໂຕເຮົາເອງກໍບໍ່ສາມາດກັບໄປປ່ຽນແປງອີ່ຫຍັງໄດ້ແລ້ວ. ແປກແຕ່ຈິງ, ຄວາມແນ່ນອນຄືຄວາມບໍ່ແນ່ນອນ. ບາງສິ່ງບໍ່ໜ້າເຊື່ອ, ແຕ່ມັນກໍເກີດຂຶ້ນໄດ້ສະເໝີ. ເຮົາຈຶ່ງບໍ່ຈຳເປັນຕ້ອງຢ້ານໄປກ່ອນ. ທີ່ບອກວ່າຢູ່ກັບສະຕິ ແປວ່າຢູ່ກັບຄວາມເປັນຈິງ, ພ້ອມຮັບມືກັບການປ່ຽນແປງຂອງຊີວິດທຸກໆດ້ານ. ຄົນຮອບໂຕຈະປ່ຽນໄປແບບໃດ, ເຮົາກໍເປັນພຽງແຕ່ຜູ້ເບິ່ງ, ບໍ່ມີສິດຕັດສິນໃຜ. ຢູ່ ແລະ ຍອມຮັບວ່າທຸກສິ່ງມັນມີການປ່ຽນແປງ, ທຸກຢ່າງກໍຍ່ອມປ່ຽນໄປຕາມການເວລາ. ຖ້າບໍ່ປັບທີ່ເຮົາ ແລະ ເຮັດໃຈໃຫ້ເບົາຂຶ້ນ, ປັດຈຸບັນເຮົາຈະຫາຄວາມສຸກໃນຊີວິດໄດ້ຍາກ. ຊີວິດພວກເຮົາມັນສັ້ນ ແລະ ເຮົາກໍມີເວລາໄດ້ຫາຍໃຈໃນໂລກໃບນີ້ອີກບໍ່ດົນ. ສິ່ງໃດທີ່ເຄີຍມີເຄີຍໄດ້, ສຸດທ້າຍກໍຕ້ອງຄືນສູ່ໂລກ. ຢ່າໄປໃຊ້ຊີວິດໃນໂລກໃບນີ້ໃຫ້ມັນຮູ້ສຶກຍາກ ແລະ ຊັບຊ້ອນຂະໜາດນັ້ນ. ລອງໃຊ້ຊີວິດແບບເບົາໆລອງເບິ່ງ. ບາງທີຄວາມສຸກມັນອາດຈະບໍ່ໄດ້ຕ້ອງການສິ່ງໃດທີ່ມັນຍິ່ງໃຫຍ່. ແຄ່ລົມຫາຍໃຈທີ່ມັນແຜ່ວເບົາ, ຮັບຮູ້ສິ່ງຕ່າງໆໜ້ອຍລົງ ແລ້ວກັບມາຢູ່ກັບຄວາມຮູ້ສຶກຂອງຕົວເອງໃຫ້ຫຼາຍຂຶ້ນ. ຄວາມສຸກທີ່ແທ້ມັນບໍ່ໄດ້ຢູ່ທີ່ເຮົາມີເທົ່າໃດ, ແຕ່ມັນຢູ່ທີ່ໃຈເຮົາພໍຕອນໃດຕ່າງຫາກ. ຢ່າລືມວ່າເຮົາທຸກຄົນເຖົ້າໄປໜ້າ. ອະດີດ